ລາມເນາະ. ຕື່ນແຕ່ເຊົ້າ ຕື່ນແຕ່ 4 ໂມງ 4 ໂມງເຄິ່ງ ລຸກມາເຜົາ. ເຂົ້າຫຼາມສຸກແລ້ວ ບໍ່ມີເຈ້ຍໜໍ່ໄມ້. ເລີ່ມກິນເຂົ້າຫຼາມ ໝາກເຂົ້າຫຼາມບໍ່ແຊບ. ຖ່າຍໝອນກັບມາ ໝາກເຂົ້າຫຼາມບໍ່ມີເຈ້ຍ. ໝອນ ມາຕິ ເອົາ ມາເອົາຕິ. ມັນຄືໄມ້ເຫ້ຍນະ ມັນບໍ່ແມ່ນໄມ້ເຫ້ຍ. ໄມ້ອີ່ຫຍັງ? ໄມ້ພຸ້ງບໍ່ ໄມ້ອີ່ຫຍັງ ໄມ້ພຸ້ງ. ໄມ້ເຫ້ຍບ່ອນເຈົ້າໄປຕັດເຮັດບ້ານຫັ້ນ. ຢູ່ໃສ? ບ່ອນໂພສິກຫັ້ນ. ຫັ້ນບໍ່ແມ່ນ? ຫັ້ນແຫຼະ ຍາວໆ ໂຕເຮັດອັນນັ້ນ. ເອີ ໂຕນັ້ນຄືຊິຄັກເນາະ. ໂຕນັ້ນມີເຈ້ຍ ເຮົາເຮັດບັ້ງໃສ່ເຂົ້າ ໂຕນັ້ນແຫຼະ. ນັ້ນແຫຼະ ໄມ້ເຫ້ຍຍາວໆ. ບໍ່ຮູ້ໄມ້ຫຼາຍ. ຂ້ອຍລະຄິດວ່າໄມ້ເຫ້ຍໂຕນີ້ບໍ່ແມ່ນ. ເອົາຈັກບັ້ງມ່ອນໄປໂຮງຮຽນນີ້? ເອົາສາມ ເອົາສາມ ພຸ້ນນະ ລຸງຊິໃຫ້ ລຸງຊິ. ໂອ້ ແມ່ນ. ມັນກໍຫອມເລີຍເດ້. ປະສົມບໍ່ຖືກສູດ. ໂອ້ ມັນແຂງໜ້ອຍ ໝາກຂະຫຼາມ. ເອົາໃສ່ນະ. ບໍ່ແຊບນະໄມ້ນີ້ ຈີກເອົາໂຕນີ້ຊິ ເອີ ເຮົາກໍເອົາໃບໄມ້ ໃບກາເຟມັນ ຂະຫຼາມກໍສຸກເບິດ ແຕ່ວ່າມັນບໍ່ແຊບ. ເອົາໃບກາເຟມາຍັດໃສ່ນີ້ໃຫ້ມັນສຸກໄວ້. ຖິ້ມ ເອົາໃຫ້ໝອນໄປໂຮງຮຽນ ໄປໃຫ້ຄູແຊງ. ໝອນເມືອເຮືອນລະ. ເອົານ້ຳກະທິ ເນາະ.